ບົດສົນທະນາພື້ນຖານພາສາອັງກິດ Basic English Conversation. Hello, my name is Simphon. ສະບາຍດີ, ຂ້ອຍຊື່ຊິມພອນ. What is your name? ເຈົ້າຊື່ຫຍັງນໍ? My name is Chris. ຂ້ອຍຊື່ຄຣິສ. Where are you from? ເຈົ້າມາຈາກໃສ? I am from USA. ຂ້ອຍມາຈາກປະເທດອາເມລິກາ. And where do you come from? ແລະເຈົ້າເດມາຈາກໃສ? I come from Laos. ຂ້ອຍມາຈາກປະເທດລາວ. I am glad to meet you. ຂ້ອຍດີໃຈທີ່ໄດ້ພົບເຈົ້າ. Nice to meet you too. ຍິນດີທີ່ໄດ້ພົບເຈົ້າເຊັ່ນກັນ. What do you do? ເຈົ້າເຮັດວຽກຫຍັງ? I am a doctor. ຂ້ອຍເປັນທ່ານໝໍ. And what is your job? ແລະເຈົ້າເດເຮັດວຽກຫຍັງ? I am still a student. ຂ້ອຍຍັງເປັນນັກຮຽນ. Where do you work? ເຈົ້າເຮັດວຽກຢູ່ໃສ? I work at the provincial hospital in Houaphanh. ຂ້ອຍເຮັດວຽກຢູ່ໂຮງໝໍແຂວງຫົວພັນ. How long have you been working there? ເຈົ້າເຮັດວຽກຢູ່ທີ່ນັ້ນດົນປານໃດ? I have been working there for one year. ຂ້ອຍເຮັດວຽກຢູ່ທີ່ນັ້ນເປັນເວລາໜຶ່ງປີ. Do you like your job? ເຈົ້າມັກວຽກຂອງເຈົ້າບໍ່? Yes, I really love it. ແມ່ນ, ຂ້ອຍມັກມັນສຸດເລີຍ. What do you like to do in your free time? ເຈົ້າມັກເຮັດຫຍັງໃນເວລາວ່າງ? I like to listen to music and go shopping. ຂ້ອຍມັກຟັງເພງ ແລະກໍໄປຊື້ເຄື່ອງ. And what about you? ແລ້ວເຈົ້າເດລະ? I like to learn English vocabulary and listen to music. ຂ້ອຍມັກຮຽນຄຳສັບພາສາອັງກິດ ແລະ ຟັງເພງ. Good, I have to go now. Thank you for talking with me. ດີແລ້ວ, ຂ້ອຍຕ້ອງໄປແລ້ວ. ຂອບໃຈເດີທີ່ລົມນຳຂ້ອຍ. You are welcome. ດ້ວຍຄວາມຍິນດີ. See you later. ແລ້ວພົບກັນໃໝ່. Goodbye. ລາກ່ອນເດີ.